ເຮັດໂຈດປຶດໝາຍຄຳຕອບປັກເນາະ ມາເບິ່ງເທັກນິກນຳກັນເດີ. ຂໍ້ທີ 1 2 3 ໃນການສອບເສັງຈົບຊັ້ນ ມ.7 ສົກ 2021-22 ເນາະ ກໍຄືຂໍ້ນີ້ວ່າ GCD 36 54 ເທົ່າກັບຂໍ້ໃດເນາະ? ຄຳຕອບກໍ ກ ຂ ຄ ງ ເຊິ່ງມີໃນແຕ່ລະຂໍ້ເລີຍເນາະ. ເວລາເສັງມານີ້ ໃຫ້ນ້ອງມາເລືອກເອົາຕົວເລກທີ່ມັນໃຫຍ່ທີ່ສຸດກ່ອນເນາະ ແລະ ນ້ອງລອງມາເບິ່ງວ່າຕົວເລກທີ່ໃຫຍ່ທີ່ສຸດທີ່ຫານຄາບພ້ອມກັນໃຫ້ກັບ 36 54 ບໍ່? ລອງເລືອກດ້ວຍ 18 ກ່ອນເນາະ. 36 54 ນ້ອງມາຫານກັນໄປເລີຍເນາະ ຫານ 18 ເດີ. ເຊິ່ງ 36 ຫານ 18 ໄດ້ 2 ເນາະ 54 ຫານ 18 ໄດ້ 3. ຕົວເລກທີ່ໃຫຍ່ທີ່ສຸດຫານຄາບແລ້ວ ຕົວທີ່ເຫຼືອບໍ່ຈຳເປັນຈະຕ້ອງໄປຫານເລີຍເນາະ. ຄຳຕອບກໍຈະເປັນຂໍ້ ກ ເນາະ. ແລະ ກ່ອນທີ່ເຮົາຈະເຂົ້າໃຈນີ້ ນ້ອງຕ້ອງເຂົ້າໃຈວ່າ GCD ແມ່ນຫຍັງກ່ອນເນາະ. GCD ແມ່ນຕົວຫານຮ່ວມໃຫຍ່ສຸດ ສະນັ້ນເວລາເຮົາມາແກ້ ເຮົາມີແຕ່ມາຫານເລີຍເນາະ. ແລະ ຕໍ່ໄປຂໍ້ທີ 2 ຂໍ້ທີ 2 ເນາະ ແມ່ນໃຈຜົນທວນຂອງສົມຜົນ 5x ລົບ 2y ເທົ່າ 1 ແມ່ນຂໍ້ໃດ? ຄຳຕອບ ກ ຂ ຄ ງ ເດີ. ອັນນີ້ນີ້ນ້ອງມາເບິ່ງຕຳແໜ່ງຂອງ x ຈະເປັນຕຳແໜ່ງຂອງແຕ່ລະຕົວເນາະ. ຈະສັງເກດວ່າມັນຈະມີຕົວຕ່າງກັນແມ່ນບໍ່? ແລະ ຕຳແໜ່ງຂອງ y ກໍຈະເປັນຕົວອາຈານຂີດໃສ່ນີ້ເນາະ. ມີແຕ່ນ້ອງມາເບິ່ງວ່າ x y ມັນເປັນ 1 2 ແນ່ນອນມັນຈະອອກ 1 ໄດ້ ນ້ອງກໍມາຄິດຢູ່ບ່ອນນີ້ເລີຍ. ມັນຈະອອກ 1 ໄດ້ກໍຕ້ອງເປັນ 5 ຄູນ 1 ເນາະ ລົບ 2 ຄູນ 2 ມັນຈະອອກ 1 ໄດ້ແມ່ນບໍ່? ສະແດງວ່າຕອນນີ້ x ເປັນ 1 ແລະ y ກໍເປັນ 2 x ເປັນ 1 y ເປັນ 2 ກໍຄືຂໍ້ ຂ ໄຂ່ເນາະ. ໂອເຄ ມີແຕ່ຄິດຊັ້ນ 3 ຊັ້ນ 4 ຄິດໄລ່ໃນໃຈແລ້ວມາໝາຍຄຳຕອບໄດ້ເລີຍເນາະ. ມາເບິ່ງຂໍ້ 3 ຂໍ້ທີ 3 ວ່າ ໃຫ້ອັນດັບ an ເທົ່າ n ກຳລັງ 2 ລົບ 2 ສ່ວນ n ສາມພົດທະມິດຂອງອັນດັບນີ້ແມ່ນຂໍ້ໃດເນາະ? ອັນນີ້ກໍຈະງ່າຍເລີຍເນາະ ສາມພົດທະມິດກໍຄື a1 a2 a3 ແມ່ນບໍ່? ຄິດໄລ່ໃນໃຈກໍມາຕອບໄດ້ເລີຍເດີ. ຄືນ້ອງຕ້ອງການແມ່ນ a1 ເນາະ ເອົາ n ເທົ່າ 1 ໄປ ຈະໄດ້ 1 ກຳລັງ 2 ລົບ 2 ສ່ວນ 1 1 ລົບ 2 ເປັນລົບ 1 ຫານກັນອອກມາເປັນລົບ 1. ມາເບິ່ງຕຳແໜ່ງ a1 ລົບ 1 ເນາະ ອັນນີ້ບໍ່ຖືກ ອັນນີ້ກໍບໍ່ຖືກ ອັນນີ້ຖືກ. ສະແດງວ່າດຽວນີ້ນີ້ ຕົວເລືອກຂອງເຮົາຍັງເຫຼືອແຕ່ ກ ກັບ ງ ເນາະ. ແລະ ມາເບິ່ງ a2 ມັນຄືກັນແລ້ວເນາະ a2 ບໍ່ຈຳເປັນໄປແທນເນາະ ພຽງແຕ່ໄປຂານຜ່ານເປັນ a3 ໄປເລີຍເນາະ ຈະໄດ້ n ເທົ່າ 3 ເປັນ 3 ກຳລັງ 2 ລົບ 2 ສ່ວນ 3 3 3 9 ລົບ 2 ເປັນ 7 ສ່ວນ 2 ເນາະ. ອັນນີ້ບໍ່ຖືກ ຖືກຕ້ອງ ສະແດງວ່າມັນເປັນຂໍ້ ງ ງົວ. ແລະ ໂຈດແບບນີ້ນ້ອງບໍ່ແກ້ຄືແບບອາຈານແກ້ນີ້ດ້ວຍເນາະ ມີແຕ່ຄິດໃນໃຈແລ້ວກໍຕອບເລີຍ. ສຳລັບນ້ອງໃດທີ່ຢາກຮຽນເທັກນິກເດັດໆແບບນີ້ໃນຫ້ອງເສັງເນາະ ສາມາດທັກຫາອາຈານທີ່ເບີແອັດ 77714192 ເດີ. ແລ້ວປັດຈຸບັນນີ້ເຮົາຮຽນເປັນປົກກະຕິແລ້ວເນາະ ສຳລັບຄອດເສັງຈົບຊັ້ນ ມ.7 ແຕ່ຄອດດຽວ. ແລະ ເຮົາມາພົບກັນໃໝ່ໃນຄລິບຕໍ່ໄປເດີທຸກຄົນ.